ເຂັງ ຫຼືວ່າປາໝໍ. ເປັນປາເຂັງລ້ວນໆ. ມາກິນປີ້ງຫອຍ ປີ້ງປາ ປາເຂັງນຳກັນເດີ. ສະບາຍດີທຸກຄົນ, ວິດີໂອນີ້ພອນເພັດຈະພາທຸກຄົນມາເບິ່ງຜົນງານເນາະທຸກຄົນ, ຜົນງານໃນການຈັບປາເຂັງຂອງພອນເພັດເນາະ. ອັນນີ້ກໍຄືຜົນງານເນາະ, ໄດ້ຫຼາຍເຕີບຢູ່. ແລ້ວມື້ນີ້ກໍຈະພາທຸກຄົນໄປປີ້ງປານຳເນາະ, ປີ້ງປາແຊບໆເນາະທຸກຄົນ, ມັນໆ. ຜົມໃຫຍ່ຕາຍ. ໂອ້ໂຫ ປາ. ມັນດີ້ນແຮງ. ປາເຂັງ. ປາເຂັງ. ໃຫຍ່ໆເດ້ ໂຕນີ້ໂຄດໃຫຍ່. ປາເຂັງລ້ວນໆ ປາເຂັງ ໂຕໃຫຍ່ມາກ 4 ນິ້ວ 4 ນິ້ວ ປາເຂັງລ້ວນໆ ເກືອບເຄິ່ງໂຄແລ້ວ. ປາເຂັງທຳມະຊາດ. ນີ້ໂຕໃຫຍ່ໆ ຕາຍນີ້ຄື ໂຕບັກໃຫຍ່. ປາເຂັງ ປາເຂັງ ຫຼືວ່າປາໝໍ ໂຕໃຫຍ່ກວ່າໂຕ. ໃຫຍ່ບໍ່? ໂຄດໃຫຍ່ເລີຍ. ເຮັດປີ້ງ ເຮັດປີ້ງ ເຮັດປົ່ນກໍແຊບ. ປາໝໍເລີຍ. ຍ່າງປາເຂັງ ຫຼືວ່າປາໝໍຍ່າງເກືອ ປາໝໍຍ່າງເກືອ. ໜຶ້ງເຂົ້າ ໜຶ້ງເຂົ້າ ນີ້ປາເຂັງ ປີ້ງສຸກແລ້ວປະມານນີ້. ນີ້ກຳລັງປີ້ງ ປີ້ງຫອຍນາງ ໜຶ້ງເຂົ້າ ໄຂ່ໝຶກ ເຂົ້າໜຽວຮ້ອນ ຈີ່ຫອຍ ປີ້ງປາເຂັງ ຫຼືວ່າປາໝໍ. ມັນໆ ຈັ່ງໃດປານີ້ ປາມັນໆ ເດີ ມາກິນປີ້ງຫອຍ ປີ້ງປາ ປາເຂັງກັນເດີ.